ການຕັ້ງຄ່າ Windows Server ພື້ນຖານເນາະ ຫຼັງຈາກທີ່ເຮົາຕິດຕັ້ງເນາະ ອັນນີ້ກໍຈະເປີດ Windows Server ຂຶ້ນມາກ່ອນ. ຕົວນີ້ເຮົາຈະຕັ້ງຄ່າພື້ນຖານໃນ DC ເນາະ ໃນເຊີເວີທີ່ເຮົາຈະກຽມເຮັດ DC ເຊິ່ງເຮົາກໍຈະຕິດຕັ້ງການປ່ຽນຊື່ໃຫ້ເປັນ naming standard ໃນອົງກອນເຮົາເນາະ ແລ້ວກໍກຳນົດ IP static ກຳນົດ DNS ແລ້ວກໍຕິດຕັ້ງ driver ທີ່ຈຳເປັນ ກໍລະນີເຄື່ອງທີ່ລົງໃສ່ໃນ physical server ເລີຍເນາະ ທີ່ບໍ່ເປັນ VM ແລ້ວກໍລັນເຊັກພວກອັບເດດ ພວກ time zone ແລ້ວກໍເຊັກພວກ remote desktop ຕ່າງໆ. ໂອເຄ ຫຼັງຈາກເປີດຂຶ້ນມາແລ້ວ ເຮົາກໍທຳການລັອກອິນ ກົດ Control ເບື້ອງຂວາເນາະ ຖ້າຈະເອົາອອກ ຫຼືວ່າຈະກົດແບບຕົວນີ້ກໍໄດ້ເນາະ ຕົວນີ້ກົດ Control ເບື້ອງຂວາ ແລ້ວກໍກົດ Delete ທີ່ຈະກົດສ່ຳກັບ Alt Delete ຖ້າເຮົາກົດໃນຄີບອດຕົວຈິງ ມັນຈະເປັນກົດຂອງເຄື່ອງນອກເນາະ ໃຊ້ແບບນີ້ແທນ. ໂອເຄ. ເມື່ອເປີດເຄື່ອງຂຶ້ນມາແລ້ວ ເຮົາກໍຈະທຳການຕັ້ງຄ່າຕົວທີ່ເປັນ hostname ເນາະ ແລ້ວກໍເປັນຕັ້ງຄ່າ IP ຈະປັບ ລໍຖ້າຕົວເອເຈັນມັນທຳງານເນາະ ມັນຈຶ່ງຈະເຕັມຈໍຂຶ້ນມາໃຫ້. ໂອເຄ ຕັ້ງຊື່ຄອມພິວເຕີກໍຄລິກຂວາ ແລ້ວກໍນີ້ເນາະ ຄລິກຂວາແລ້ວເລືອກ Property. Property ມັນຈະມີນີ້ເນາະ Rename this PC Rename ຢູ່ໃນນີ້ເນາະ. ໂອເຄ ກໍພິມຊື່ໃສ່ ຄືກໍລະນີນີ້ຈະໃສ່ຕາມຕົວຊື່ທີ່ມັນຢູ່ໃນ VMware ເລີຍນະ ຢູ່ໃນ VirtualBox ເລີຍນະ SRDC01V Next ໄປ. ມັນຈະຖາມວ່າຈະຣີບູດບໍ່ ກໍບໍ່ຟ້າວຣີບູດເທື່ອເນາະ ດຽວຕັ້ງຄ່າພື້ນຖານໃຫ້ມັນແລ້ວໝົດ ແລ້ວກໍຈະໄປທຳການຣີບູດບາດດຽວ. ກົດ Auto Resize ເພື່ອໃຫ້ມັນເຕັມຈໍເນາະ. ໂອເຄ ເພື່ອທີ່ຈະໄດ້ເຮັດວຽກງ່າຍຂຶ້ນເນາະ. ໃນນີ້ເຮົາກໍຈະຕັ້ງຄ່າ ແລ້ວກໍຕັ້ງ IP ເນາະ. ຄືຕອນນີ້ມັນໃຊ້ເປັນ ເຮົາສາມາດມາເຊັກຕົວ IP ມັນກ່ອນໄດ້ເນາະວ່າ IP ມັນນີ້ໃຊ້ຫຍັງແດ່. IP ມັນປັດຈຸບັນເປັນ DHCP ເນາະ ມັນຈະໄດ້ຮັບ IP ເປັນ 10.0.2.15 ແລະ DNS ເປັນເບີນີ້. ຖາມວ່າມັນຮັບ IP ເບີນີ້ມາຈາກໃສເນາະ ເຮົາກັບມາເຊັກເບິ່ງຕົວເຄື່ອງນີ້ວ່າມັນ ຄ່າອິນເຕີເນັດມັນໄປທາງໃດ. ເຮົາກົດມາທີ່ຕົວເຊີເວີ ແລ້ວກໍເລືອກມາ Setting ເລືອກເປັນ ຖ້າຜູ້ໃດຢູ່ Basic Mode ກໍເລືອກມາເປັນ Expert Mode ເນາະ ເພື່ອມັນຈະເຫັນຫຼາຍຂຶ້ນ. ມາຝັ່ງທີ່ເປັນ Network ເນາະ ສັງເກດວ່າມັນຈະເປັນ NAT ເນາະ. ຄຳວ່າ NAT ໝາຍຄວາມວ່າມັນຈະເອົາ IP ຈາກເຊີເວີ ເອົາອິນເຕີເນັດຈາກເຊີເວີນອກນີ້ ແລ້ວທຳການ NAT ເຂົ້າໄປ ໂດຍທີ່ເປັນເຊີເວີ ເປັນ IP ວົງໃໝ່ເຂົ້າໄປພາຍໃນຫັ້ນ ເພື່ອໃຫ້ເຊີເວີທາງໃນໃຊ້ງານໄດ້. ເຊິ່ງຕົວຂັ້ນຕອນນີ້ເນາະ ເຮົາຈະບໍ່ໃຊ້ NAT ເພາະວ່າເຮົາຈະໃຊ້ IP ເປັນຕົວຈິງມັນ. ເຊິ່ງມັນກໍຈະມີຫຼາຍໆຕົວຢູ່ໃນນີ້ເນາະ ໃຫ້ເລືອກ. ມັນຈະມີເປັນ Bridge ເປັນ Internal ເປັນ Host Only ແລ້ວກໍເປັນ Generic Driver ເປັນ NAT Network. ຖ້າຈະອະທິບາຍຕົວແຕ່ລະປະເພດມັນຄ່າວໆໃນລັກສະນະນີ້ກໍຈະເປັນ ດຽວຈະແຕ້ມຮູບໃຫ້ເບິ່ງເນາະ. ຕົວຢ່າງປັດຈຸບັນນີ້ Host ເຮົາຣັນຢູ່ໃນເທິງ Windows 11 ນີ້ເນາະ ແລ້ວລົງຜ່ານ VirtualBox ເຂົ້າມາ າສ້າງ VM ແລ້ວມາລົງເຊີເວີໃສ່ໃນນີ້ອີກເທື່ອໜຶ່ງ. ແລ້ວແຕ່ລະປະເພດມັນນີ້ເນາະ ຄຳວ່າ NAT NAT ກໍຄືອິນເຕີເນັດເຂົ້າມາຈາກທາງນອກມາຫາຕົວ Wi-Fi ນີ້, ແລ້ວໃນ Wi-Fi ນີ້ຈະທຳການແປງ route ອີກເທື່ອໜຶ່ງ ເປັນການ NAT ເຂົ້າມາຫາເຄື່ອງ DC ນີ້, ເຊິ່ງມັນຈະໄດ້ຮັບ IP ໃໝ່. ອັນນີ້ສຳລັບຮູບແບບການເຮັດວຽກຂອງ NAT. ແລ້ວມັນຈະມີ ນອກເໜືອຈາກ NAT ມັນຈະມີຕົວທີ່ເອີ້ນວ່າເປັນ Bridge ເນາະ. ເປັນ Bridge ນີ້ກໍຄືມັນຈະເຮັດໜ້າທີ່ຄືເອົາຕົວຄ່າຂອງຕົວໃນນີ້ເລີຍ direct ອອກມາ bridge ອອກມາທາງອິນເຕີເນັດນອກນີ້ເນາະ, ເຊິ່ງເຄື່ອງນອກນີ້ມັນກໍສາມາດເຊື່ອມຕໍ່ອອກໄປວົງແລນນອກໄດ້ເລີຍ. ຕົວຢ່າງມັນສາມາດອາດຈະຕິດຕໍ່ເຄື່ອງນີ້ ຕິດຕໍ່ອອກມາຫາ Windows 10 ອີກເຄື່ອງໜຶ່ງຢູ່ພີ້ເລີຍໄດ້ເລີຍເນາະ ຖ້າໃຊ້ເປັນ Bridge. ແລ້ວຖ້າເຄື່ອງ VM ຢູ່ເຄື່ອງອີກປາຍທາງນີ້ກໍເຮັດເປັນ VM ຄືກັນ ແລ້ວກໍເຮັດ Bridge ຄືກັນ, ສະແດງວ່າ VM ຢູ່ໃນນີ້ກັບ VM ໃນນີ້ສາມາດເຊື່ອມຕໍ່ກັນໄດ້. ແລ້ວອີກຕົວໜຶ່ງຈະເປັນ Internal Network ເນາະ. Internal Network ນີ້ມັນຈະ ຫຼັກໆມັນກໍຈະເຮັດໜ້າທີ່ຕົວນີ້ ລະຫວ່າງເຊີເວີພາຍໃນກັບເຊີເວີພາຍໃນເອງເນາະ. ຕົວນີ້ ໂອເຄ ສອງຕົວນີ້ ຫຼືວ່າມີເຊີເວີຕົວທີສາມອີກ ໃຊ້ເປັນ Bridge ເປັນ Internal ມັນກໍຈະຕໍ່ກັນສະເພາະວົງໃນນີ້. ແລ້ວມັນກໍຈະມີອີກຕົວໜຶ່ງ ເປັນຕົວ Host Only ເນາະ Host Only Adapter ນີ້ ຖ້າເປັນຕົວນີ້ ໝາຍຄວາມວ່າ ລະຫວ່າງຕົວນີ້ DC ໃນນີ້ກັບ Windows 11 ນີ້ ມັນຈະສ້າງຄ່າ Interface ຕົວໜຶ່ງຂຶ້ນມາ ເພື່ອເຮັດໃນການຕິດຕໍ່ກັນເອງ. ສາມາດເບິ່ງໄດ້ວ່າມັນຈະອອກມາຄ່າໃດ. ນີ້ ມັນຈະອອກມາຄ່ານີ້ ຈະອອກມາຄ່າຕົວນີ້. ຖ້າເຮົາຢາກໃຫ້ເຄື່ອງນອກນີ້ຕິດຕໍ່ກັບຕົວ VM ພາຍໃນເຮົາໄດ້ ເຮົາກໍຈະເລືອກເປັນ Host Only. ແຕ່ໃນກໍລະນີນີ້ເຮົາຈະເຮັດເປັນ ຕົວຢ່າງວ່າຈະເຮັດເປັນ Host Only ກໍໄດ້ເນາະ. ຖ້າເຮົາຈະເຮັດເປັນ Host Only ມັນກໍຈະມີຕົວ IP ຂອງມັນ. ຖ້າເຮົາເລືອກນີ້ເປັນ Host Only ເນາະ ແລ້ວກໍກົດໂອເຄໄປ. ແລ້ວທີນີ້ ໄອ້ຕົວເຊີເວີໃນນີ້ເນາະ ເຊີເວີໃນນີ້ເຮົາກໍຈະປ່ຽນ IP ໃຫ້ມັນ. ເຮົາສາມາດປ່ຽນ IP ຈາກຕົວນີ້ໄດ້ເລີຍ. ປ່ຽນເປັນ Manual ເຮົາກໍຈະໄປ IP version 6 ຕົວຢ່າງເປັນ 192.168.1.1 ແລ້ວກັນນະ ເອົາ IP ງ່າຍໆເນາະ. Subnet ກໍ 255 .0 Gateway ປັດຈຸບັນນີ້ເຮົາຍັງບໍ່ທັນມີ Gateway. ຖ້າເຮົາຈະເອົາອອກໄປນອກເລີຍ ກໍຈະໃຊ້ Gateway ຕົວທີ່ຢາກໃຫ້ມັນອອກນອກເລີຍ ກໍຈະໃຊ້ເປັນ Bridge ແທນເນາະ. ແຕ່ວ່າກໍລະນີນີ້ເຮົາຈະບໍ່ໃຊ້ເປັນ Bridge ເຮົາຈະບໍ່ໄດ້ໃຊ້ຜ່ານອິນເຕີເນັດເນາະ. ຖ້າຈະເຮັດຜ່ານອິນເຕີເນັດ ກໍຈະເພີ່ມຄ່າ LAN ອີກຕົວໜຶ່ງຂຶ້ນມາໃສ່ Net ແລ້ວກັນ ເພາະວ່າຕົວນີ້ເຮົາຢາກຈະໃຫ້ມັນຢູ່ພາຍໃນ. ເຊິ່ງ Gateway ສ່ວນໃຫຍ່ມັນຈະເປັນ 192.168.1.254 ເນາະ. ໂດຍທົ່ວໄປເຂົາຈະໃຊ້ເປັນ 254 ກໍລະນີນີ້ແມ່ນຊິເຮັດເຜື່ອໄວ້ຊື່ໆ. ສ່ວນ DNS DNS ເຮົາກໍອາດຈະບໍ່ໃສ່ກໍໄດ້ເນາະ. DNS ມັນຈະມາໂອໂຕ້ ຫຼືວ່າຖ້າຈະໃສ່ກໍຄືໃສ່ຕົວມັນເອງ ໃຫ້ມັນເຊັກຈາກຕົວມັນເອງນີ້ແຫຼະ ເພາະວ່າຕົວມັນເອງຈະເປັນ DNS ແລ້ວກໍກົດເຊບໄປ ເພາະວ່າເຄື່ອງນີ້ເປັນເຄື່ອງ DC. ໂອເຄ ຕອນນີ້ສັງເກດວ່າເຮົາຕິດ ເອົາ Fix IP ແລ້ວເນາະ. ເຮົາຈະມາປ່ຽນຕົວນີ້ ທີນີ້ເຮົາຈະປ່ຽນ IP ນອກນີ້ ໃຫ້ມັນຢູ່ໃນວົງດຽວກັນ ເພື່ອໃຫ້ມັນສື່ສານກັນໄດ້. ໂອເຄ ຕົວນີ້ ເຊິ່ງເຮົາກໍຈະ edit ໂອເຄ ຕົວວົງນອກນີ້ເຮົາອາດຈະໃສ່ເປັນ 192.168.1.10 ແລ້ວກັນ ຫ້າມຕຳກັນເນາະ IP. ສ່ວນ Gateway ກໍ Gateway ບໍ່ມີເນາະ DNS DNS ກໍບໍ່ມີ ບໍ່ໃສ່ ເພື່ອໃຫ້ມັນທົດສອບການຕິດຕໍ່ກັນຊື່ໆ ແລ້ວກໍກົດໂອເຄໄປ ໂອເຄໄປ. ທີນີ້ເຮົາກໍສາມາດທົດສອບໂດຍການປິງເບິ່ງເນາະ ເຮົາຈະປິງຈາກຕົວເຊີເວີໃນນີ້ອອກມາເບິ່ງວ່າມັນເຫັນກັນຫຼືບໍ່ ວ່າການຕັ້ງຄ່າຕົວນີ້ເຮົາເວີກບໍ່. ປິງ 192.168.1.10 ເນາະ ເຄື່ອງນອກ .10. ຖ້າໃນລັກສະນະນີ້ມັນປິງບໍ່ເຈີເນາະ ດຽວຕ້ອງເຊັກເພີ່ມເຕີມວ່າເນັດເວີກເຮົາຖືກຫຼືບໍ່ ອິນເຕີເນັດ ໂຮສ ໂອນລີ ຖືກແລ້ວ. ໂອເຄ ຕົວເຄື່ອງນອກເຮົາກໍຈະມາເຊັກເບິ່ງຄືກັນ IP config ເນາະ ໃຊ້ຄອມມານເຊັກເບິ່ງ. ປິງອອກບໍ່ເຈີ ລອງປິງເຂົ້າໄປເບິ່ງວ່າເຈີບໍ່. ຖ້າຍັງບໍ່ເຈີ ເຮົາອາດຈະຕ້ອງເຊັກເບິ່ງທີ່ຕົວ ເອີ້ນວ່າໄຟວໍເນາະ ວ່າໄຟວໍມັນບລັອກບໍ່. ໂອເຄ ດຽວເຮົາຈະມາເຊັກໄຟວໍທາງຝັ່ງເຊີເວີເບິ່ງ ໂດຍການເຂົ້າມາທີ່ເສີດ ແລ້ວພິມຄຳວ່າໄຟວໍ. ໂອເຄ ວິນໂດໄຟວໍ ການທີ່ຈະປິງເຂົ້າມາເຊັກ ມັນສະແດງວ່າຕ້ອງເຊັກຢູ່ຝັ່ງໃນສ່ວນທີ່ເປັນອິນບາວ ແລ້ວຕົວປິງນີ້ມັນໃຊ້ຕົວ ICMP ເນາະ ເຊີວິດ ICMP ມັນຈະເປັນຕົວນີ້ ICMP ເຮົາຈະເອເນເບິນຕົວໄຟວໍອິນຄັມມິງ ຕົວທີ່ມັນມີດີຟໍນີ້ແລ້ວເນາະ. ສ່ວນສະໂຄບເນາະ ວ່າຈະໃຫ້ມັນເຂົ້າມາ ຕົວສະໂຄບມັນຈະມີເຊັກໝົດແລ້ວເນາະ ພັບບລິກ ໄພຣເວດ ໂດເມນ ກໍໃຫ້ມັນປິງເຈີເນາະ. ໂອເຄ ກົດແອັບພາຍໄປເບິ່ງ ທີນີ້ປິງເຫັນ ປິງຂຶ້ນມາແລ້ວ ສະແດງວ່າຕອນນີ້ມັນສາມາດ ເຄື່ອງນອກນີ້ສາມາດປິງຫາເຄື່ອງໃນເຈີແລ້ວ. ແລ້ວເຮົາມາເຊັກເບິ່ງວ່າເຄື່ອງໃນນີ້ປິງຫາເຄື່ອງນອກເຈີບໍ່. ຖ້າຍັງປິງບໍ່ເຈີກໍ ເຮົາຈະມາເບິ່ງໄຟວໍຂອງເຄື່ອງນອກເບິ່ງເນາະ ວ່າມັນບລັອກບໍ່. ເຊັກຄືກັນເນາະ ບ່ອນດຽວກັນ ຊື່ນີ້ ເອເນເບິນ ແອັດວານ ເອົາທັງໝົດເລີຍ ໂອເຄໄປ. ປິງເຈີແລ້ວ ສະແດງວ່າການຕັ້ງຄ່າ IP ເຮົາແມ່ນສົມບູນແລ້ວເນາະ ເວີກ ສາມາດເຊື່ອມຕໍ່ກັນໄດ້. ໂອເຄ ທີນີ້ມັນຈະມີບາງຕົວ ຕົວວິນໂດອັບເດດເນາະ ກັບທາມໂຊນຣີໂມດ ຄືທີ່ບອກ ວິນໂດອັບເດດ ຖ້າຄືກໍລະນີນີ້ເຮົາອາດຈະບໍ່ໄດ້ອັບເດດ ເພາະວ່າເຮົາບໍ່ມີເນັດ. ຢາກອັບເດດກໍໄດ້ເນາະ ຖ້າຢາກອັບເດດກໍເປີດແອັດຄ່າອິນເຕີເຟສຕົວໜຶ່ງເຂົ້າໄປເນາະ ແຕ່ວ່າຖ້າໃຊ້ງານຕົວຈິງຈຳເປັນຕ້ອງອັບເດດເນາະ. ຄືກໍລະນີນີ້ເຮົາຈະບໍ່ອັບເດດ ເພາະວ່າມັນຈະໃຊ້ເວລາແດ່. ໂອເຄ ແລ້ວເຮົາກໍຈະມາເຊັດພວກທາມໂຊນ ເຊັກເບິ່ງທາມໂຊນຖືກບໍ່. ຄລິກຂວາໃສ່ຕົວເວລາເນາະ ແລ້ວກໍເລືອກເບິ່ງວ່າ ຕອນນີ້ມັນເປັນ -8 -8 ເຊິ່ງເວລາມັນຈະບໍ່ຕົງກັບ ເຄື່ອງໃນກັບເຄື່ອງນອກຈະບໍ່ຕົງກັນເນາະ. ເຮົາກໍເລືອກໃຫ້ເວລາເຮົາມາຕົງກັບເຄື່ອງເຮົານີ້ເປັນ +7 ບາງກອກ ຮາໂນ້ຍ ຈາກາຕາເນາະ. ໂອເຄ ເຄ ຖ້າເປີດແລ້ວສັງເກດວ່າເວລາມັນຈະຕົງກັນລະ. ເມື່ອມັນຕົງກັນແລ້ວກໍ ຂັ້ນຕອນການເຊັກພື້ນຖານກໍຊິປະມານນີ້ເນາະ ແລ້ວກໍເປີດເດັສທັອບ ໂອເຄ ໂດຍການຄລິກຂວາໃສ່ This My PC ແລ້ວກໍ Property ແລ້ວມາເຊັກເບິ່ງຕົວ Remote Desktop ນີ້ ມັນອອຟຢູ່ເນາະ ເຮົາກໍເປີດຂຶ້ນ. ໂອເຄ ເປີດ Remote Desktop ປະໄວ້ແລ້ວກໍຮຽບຮ້ອຍແລ້ວ. ທີນີ້ເຮົາກໍທຳການຣີບູດເຊີເວີ ເພາະວ່າຫວ່າງກີ້ເຮົາປ່ຽນຊື່ ເຮົາຍັງບໍ່ທັນໄດ້ທຳການຣີບູດເນາະ ກໍຣີບູດໄປ. ຫຼັງຈາກທີ່ເຮົາເປີດຂຶ້ນມາ ມັນກໍຈະຂຶ້ນໜ້າ Server Manager ຂຶ້ນມາ. ຫຼັກໆ ເຮົາກໍຈະໃຊ້ຕົວ Server Manager ໃນການບໍລິຫານຈັດການ. ໜ້າ Server Manager ມັນກໍຈະມີສ່ວນທີ່ເປັນແດັຊບອດ ແດັຊບອດຕ່າງໆ. ໃນແດັຊບອດມັນກໍຈະໂຊຕົວທີ່ເປັນເຊີວິດຕ່າງໆຂອງມັນເນາະ ເຊັ່ນວ່າ ຕົວ Local Server ກໍເປັນເຊີວິດຂອງຕົວມັນເອງ ແລ້ວກໍຕົວ All Server ກໍເປັນເຊີເວີຕົວອື່ນທີ່ເຮົາແອັດເຂົ້າມາ. ເຊິ່ງກໍລະນີນີ້ມັນກໍຈະມີແຄ່ເຊີເວີດຽວເນາະ ເພາະວ່າເຮົາຍັງບໍ່ໄດ້ແອັດຕົວອື່ນເຂົ້າມາ. ແລ້ວກໍຈະມີຕົວສ່ວນທີ່ເປັນອີເວັນທີ່ມັນເອີເຣີ ເຮົາສາມາດຄລິກເຂົ້າໄປເບິ່ງໄດ້ວ່າມັນເປັນເອີເຣີສ່ວນໃດ ກໍຈະແຈ້ງບອກຢູ່ນີ້ໃນວັນທີໃດ. ແລ້ວກໍຈະມີເຊີວິດ ຖ້າເຊີວິດໃດທີ່ມັນດາວ ມັນກໍຈະແຈ້ງຢູ່ໃນນີ້ ເພີຟໍແມນເນາະ. ສະນັ້ນຫຼັກໆ ເຮົາກໍຈະໃຊ້ຢູ່ສ່ວນທີ່ເປັນແດັຊບອດໃນການມໍນິເຕີ ແລ້ວກໍມີຕົວໂລຄໍເຊີເວີ ເບິ່ງວ່າມີເຊີວິດໃດແດ່ ມີການເຊັດຕິງສ່ວນໃດ ມັນກໍຈະມີຕົວເອີເຣີ ຖ້າພາຍໃນອີເວັນບອກ. ກໍມີ All Server ແລ້ວກໍມີຕົວແຊຟາຍ. ສ່ວນທີ່ເຮົາຈະໄດ້ໃຊ້ກໍຈະເປັນຕົວແມເນຈກັບທູນ. ແມເນຈກໍຈະຢູ່ໃນການທີ່ຈະເພີ່ມໂລ ຫຼືວ່າຟີເຈີ. ປັດຈຸບັນຕິດຕັ້ງເຊີເວີລົງໄປ ມັນກໍມີແຄ່ຕົວເຊີເວີ ເຮົາຍັງບໍ່ໄດ້ແອັດສ່ວນທີ່ເປັນໂລກັບຟີເຈີມາໃສ່. ຄ້າຍຄືກັບທັກສະຂອງຕົວເຊີເວີຫັ້ນແຫຼະເນາະ. ປັດຈຸບັນມີແຄ່ຕົວເຊີເວີລ້າໆ. ກໍມີພວກທີ່ເປັນທູນ, ທູນກໍຈະມີຄອມໂພເນັນເຊີວິດ, ມີເຊີເວີແມເນຈເມັນ. ເຊີເວີແມເນຈເມັນກໍຈະເປັນພາດຄືກັບຕົວຂອງເດັສທັອບທົ່ວໄປເນາະ, ກໍຈະມີແມເນຈຢູເຊີ ກຣຸບ ພວກດິສເຊີວິດຕ່າງໆ ຈະມີດິສຄລີນອັບ ອີເວັນ. ສ່ວນໃຫຍ່ແລ້ວເຮົາຈະໃຊ້ກໍຄືຈະຢູ່ສ່ວນນີ້ເນາະ ອີເວັນວິວເວີ ສຳລັບເຊີເວີ ກໍລະນີເຊີເວີມີບັນຫາເນາະ. ລອງເຂົ້າມາເບິ່ງອີເວັນວິວເວີ ມັນມີຂໍ້ມູນໃຫ້ນະ. ໃນອີເວັນວິວເວີ ມັນກໍຈະສະແດງລັອກຂອງເຊີເວີຕ່າງໆ ທີ່ມັນເກີດບັນຫາ ຈະມີລັອກເປັນແຕ່ລະໂຟນເດີ ເປັນຄັສຕອມໂຟນເດີ ເປັນແອັດມິນ ອີເວັນ ມີແອັບພລິເຄຊັນ. ແອັບພລິເຄຊັນກໍຈະເປັນອີເວັນທີ່ກ່ຽວກັບໂປຣແກຣມໂດຍສະເພາະ. ກໍຈະໂຊບອກວ່າຕົວໃດແດງເປັນເອີເຣີ ເປັນອິນຟໍເມຊັນ. ສ່ວນຊີຄິວຣິຕີກໍຈະຈຳແນກເປັນສະເພາະສ່ວນຊີຄິວຣິຕີເນາະ. ເຊັດອັບ ຈະແມ່ນເລື່ອງການຕິດຕັ້ງ ແລ້ວກໍຈະເບິ່ງຢູ່ໃນສ່ວນທີ່ເປັນຊິສເຕັມເນາະ ວ່າຊິສເຕັມມັນມີອີ່ຫຍັງເອີເຣີບໍ່. ແລ້ວກໍມີພວກຟໍເວີດ ແລະ ໃນນັ້ນມັນກໍຈະມີລາຍລະອຽດສ່ວນທີ່ເປັນຂອງໄມໂຄຣຊອບ ເຊັ່ນວ່າເປັນວິນໂດ ຫຼືວ່າເປັນແອັບ ຈຳແນກລົງໄປແຕ່ລະອັນແຕ່ລະອັນນີ້. ແລ້ວກໍຍັງມີຕົວທີ່ເປັນຄັສຕອມ ເຮົາສາມາດສ້າງຕົວທີ່ເປັນຄັສຕອມວິວເວີໄດ້ ເປັນຕົວຢ່າງວ່າເອົາ 12 ຊົ່ວໂມງທີ່ແລ້ວເນາະ ເອົາສະເພາະຕົວທີ່ເປັນຄຣິຕິຄໍກັບວອນນິງ ເອົາຂອງວິນໂດບໍ່ ຂອງແອັບພລິເຄຊັນ ເຮົາສາມາດເລືອກໄດ້ ລະບຸເຈາະຈົງລົງໄປໄດ້. ຕົວຢ່າງອັນນີ້ຊິເອົາໝົດເລີຍ ອີ່ຫຍັງກໍຕາມທີ່ມັນຂຶ້ນຄຣິຕິຄໍ ຫຼືວອນນິງ ພາຍໃນ 12 ຊົ່ວໂມງທີ່ແລ້ວ ກໍຖ້າເຮົາສ້າງແບບນີ້ກໍແຈ້ງວ່າ 10 ອີເວັນລັອກ ໂອເຄໄປເລີຍ ເປັນແນວນັ້ນ. ອັນນີ້ກໍເປັນໃສ່ວ່າເປັນເອີເຣີ 2 ຊົ່ວໂມງທີ່ແລ້ວ ເອົາໄວ້ຢູ່ໃນໂຟນເດີ Custom View. ໂອເຄ ມັນກໍຈະຂຶ້ນໃຫ້ ມັນກໍຈະເອົາສະເພາະຕົວທີ່ເປັນ Error ກັບ Critical ມາໃຫ້ ກໍຄືກັບການໃຊ້ງານຕົວຈິງ. ສ່ວນສຳຄັນແມ່ນເຮົາຕ້ອງອ່ານຕົວ Event ນີ້ໃຫ້ມັນອອກ. ໂອເຄ ກໍຈະມີພວກ ນອກຈາກ Event ແລ້ວກໍຈະມີຕົວອື່ນອີກ Performance ໃນການ Monitor ວ່າ Server ເຮົາໃຊ້ງານໜັກບໍ່ ໜັກແມ່ນໜັກ Software ຕົວໃດ ມັນກໍຈະມີຕົວ Report ໃຫ້ນຳ ສາມາດເບິ່ງຕົວ Report ຂອງ System ຂອງ User ຍ້ອນຫຼັງນັ້ນນີ້ໄດ້ນະ. ສາມາດ Add Performance ເພີ່ມເຕີມໄດ້ວ່າຈະເອົາ Monitor ຕົວໃດແດ່. ຈະມີຕົວ Recovery ໄດ້ Registry ມີ Service ໃນການຕັ້ງຄ່າ Service ກໍມີຕົວ Task Schedule ເນາະ ຕັ້ງເວລາໃຫ້ມັນທຳງານ ມີ PowerShell ມີຕົວ Backup ແລ້ວກໍຈະມີສ່ວນພາດຂອງ Control Panel. ກໍມີພວກ Firewall ນຳ ສຳລັບການໃຊ້ງານ. Panel ກໍຈະມີໃນລັກສະນະພວກນີ້ Firewall. ສ່ວນລາຍລະອຽດການໃຊ້ງານຕົວຈິງ ເຮົາຈະເບິ່ງໄປເປັນພາດເປັນພາດກັນເນາະ. ສ່ວນການຕິດຕັ້ງແຕ່ລະໂມດູນກໍຈະໄປເປັນແຕ່ລະໂມດູນ ໂມດູນໄປ. ໂອເຄ ສຳລັບການແນະນຳເຄື່ອງມືເບື້ອງຕົ້ນກໍຈະມີປະມານນີ້. ຄວາມຈິງອາດຈະມີຫຼາຍກວ່ານີ້ແຫຼະ ແຕ່ວ່າຕ້ອງໄດ້ໃຊ້ເວລາໃນການລົງລາຍລະອຽດໄປແຕ່ລະອັນ ແຕ່ລະອັນ.